ດີນ້ອງໆທຸກໆຄົນເນາະ ມື້ນີ້ຈະມາຮຽນພາສາອັງກິດນຳກັນເລີຍເນາະ. ສຳລັບມື້ນີ້ກໍຈະເປັນບົດທີ 1 ຄືເກົ່າເນາະ ຈະເປັນບົດຮຽນທີ 2 ເນາະ lesson 2 meeting different people. ເຂົ້າມາຮຽນຄຳສັບເນາະ 50 ຄຳສັບນຳກັນ. ສຳລັບຄຳສັບເນາະ ອາຈານຈະແບ່ງອອກມາເປັນໝວດໝູ່. ສຳລັບໝວດໝູ່ທຳອິດແມ່ນຈະເປັນກ່ຽວກັບອາຊີບເນາະ ອາຊີບ ແລ້ວກໍອາຊີບພາສາອັງກິດວ່າຈັ່ງໃດ? Jobs ເນາະ jobs. ສຳລັບ ມ.1 ເດີ ຄຳສັບທີໜຶ່ງເນາະ ອາຊີບທີໜຶ່ງກໍແມ່ນ doctor ເນາະ doctor ແປວ່າທ່ານໝໍ. ສອງ nurse nurse ແປວ່າພະຍາບານ. ສາມແມ່ນ teacher ເນາະ teacher ກໍຄືຄູ ຫຼື ອາຈານ. ສີ່ student student ຫຼືວ່າ student ກໍໄດ້ເນາະ ແປວ່ານັກຮຽນ. ນັກຮຽນນີ້ຈະບໍ່ແມ່ນອາຊີບເນາະ ແຕ່ອາຈານຈະເອົາໃສ່ໃນນີ້ເຊັ່ນກັນ. ຕໍ່ມາຄຳສັບທີຫ້າເນາະ soldier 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 ຫຼືວ່າທະຫານ. Policeman ເນາະ policeman policeman ແປວ່າຕຳຫຼວດ ຫຼືວ່າເຈົ້າໜ້າທີ່ຕຳຫຼວດເນາະ. ເຈັດເນາະ farmer farmer ແປວ່າຊາວນາ ຫຼືວ່າຊາວສວນເນາະ farmer. ຕໍ່ໄປແມ່ນອາຊີບທີ່ເປັນຄົນຂັບລົດ ໃຊ້ວ່າ driver ເນາະ driver. ຖ້າເປັນລົດເມກໍແມ່ນ bus driver taxi driver ເນາະ ໃຊ້ແນວນີ້. ອີກຄຳໜຶ່ງເນາະ ແລ້ວຄົນຂັບລົດແລ້ວ ພາສາອັງກິດ ພາສາລາວເພິ່ນຍັງແມ່ນໂຊເຟີເນາະ ໃຊ້ວ່າໂຊເຟີກໍໄດ້. ຄຳສັບທີເກົ້າເນາະ taxi driver ກໍຄື taxi driver ຄືຄົນຂັບລົດແທັກຊີ. 10 ເນາະ job job ແປວ່າອາຊີບ ຫຼືວ່າວຽກເນາະ ໃນທີ່ນີ້. ໂອເຄ ນັ້ນຄືຄຳສັບອາຊີບຂອງເຮົາເນາະ ທວນຄືນອີກເທື່ອໜຶ່ງເນາະ doctor nurse teacher student soldier policeman farmer driver taxi driver and job. ໂອເຄເນາະ ຕໍ່ໄປແມ່ນຄຳສັບ ຄຳທີ່ເປັນຄຳແທນນາມເນາະ ຄຳແທນນາມພາສາອັງກິດວ່າ pronouns ເນາະ pronouns. ມີຫຍັງແດ່ຄຳແທນນາມ? ຄຳສັບທີ 11 ກໍແມ່ນຄຳວ່າ I I ແປວ່າຂ້ອຍ. 12 ເນາະ you ເຈົ້າ he ລາວຜູ້ຊາຍ she ລາວຜູ້ຍິງ. ຕໍ່ໄປເນາະ it ມັນ we ເນາະ ພວກເຮົາ they ພວກເຂົາ. ອີກເທື່ອໜຶ່ງເນາະ ທວນຄືນອີກເທື່ອໜຶ່ງ ຄຳແທນນາມຂອງພວກເຮົາກໍຈະມີຄຳວ່າ I ຂ້ອຍ you ເນາະ ເຈົ້າ he ລາວຜູ້ຊາຍ she ລາວຜູ້ຍິງ it ມັນ we ພວກເຮົາ they ເນາະ ພວກເຂົາ. ໂອເຄ ບັດນີ້ຄຳສັບຕໍ່ໄປເນາະ ຈະເປັນ verb to be ຂອງເຮົາ. Verb to be ຂອງເຮົາຈະແມ່ນຫຍັງ? Am is are am ແມ່ນ ເປັນ ຢູ່ ຄື ແມ່ນ ທັງໝົດນີ້ແປວ່າເປັນ ຢູ່ ຄື ແມ່ນ ເຊັ່ນກັນ ແຕ່ວ່າຈະໃຊ້ am ນີ້ຈະໃຊ້ກັບ I is ໃຊ້ກັບ she he it ຫຼືວ່າຄຳນາມຈຳນວນໜ້ອຍເນາະ ຕົວປະທານຈຳນວນໜ້ອຍ. ເອົາໄວ້ມື້ໜ້າອາຈານຈະອະທິບາຍເພີ່ມເຕີມໃນຕົວນີ້. ຕໍ່ໄປແມ່ນ verb to be ທີ່ເປັນ negative ເນາະ negative ກໍຄືທີ່ເປັນປະຕິເສດ. ເອົາ ທາງເທິງນີ້ຈະເປັນ affirmative ເນາະ affirmative ຄືເປັນທົ່ວໄປເນາະ ບອກເລົ່າທົ່ວໄປ ຫຼືວ່າຕອບທົ່ວໄປ. ບັດນີ້ໃນ verb to be ທີ່ເປັນ negative negative ກໍຈະເປັນ am not ເນາະ ບໍ່ແມ່ນ is not ບໍ່ແມ່ນ are not ກໍແປວ່າບໍ່ແມ່ນເຊັ່ນກັນ. ຕໍ່ມາແມ່ນຄຳຫຍໍ້ເນາະ ພາສາອັງກິດວ່າຈັ່ງໃດເນາະ contractions contractions ແປວ່າຫຍໍ້ເຂົ້າເນາະ ຈະມີ I am ເນາະ your his she's its we're there isn't aren't. ອີກເທື່ອໜຶ່ງເນາະ ໃນທີ່ນີ້ກໍຖ້າເປັນ I am ແປວ່າຂ້ອຍແມ່ນເນາະ you your ເນາະ you are ກໍແມ່ນວ່າ your his ຫຍໍ້ມາຈາກຄຳວ່າຫຍັງ? He is she's ຫຍໍ້ມາຈາກ she is its ຫຍໍ້ມາຈາກເນາະ it is ແລ້ວກໍ we're ເນາະ ຫຍໍ້ມາຈາກ we are ເນາະ they're ຫຍໍ້ມາຈາກ they are ເນາະ. ເວລາເຮົາອ່ານອອກສຽງເນາະ ອອກເປັນ they're ເນາະ ອອກສຽງ they're ບໍ່ແມ່ນອ່ານວ່າ they ເນາະ ອອກສຽງວ່າ they're they are. ຕໍ່ມາ isn't isn't ຫຍໍ້ມາຈາກເນາະ is not ເຊິ່ງອາຈານໄດ້ທວນ ໄດ້ສອນໄດ້ແລ້ວໃນບົດທີ່ຜ່ານມາ. Aren't ກໍແມ່ນຫຍໍ້ມາຈາກ are not ເນາະ. ໂອເຄ ບັດນີ້ເຮົາມາເບິ່ງຄຳສັບອື່ນໆນຳກັນເນາະ. Other words, other words, other words ກໍເປັນຄຳສັບຕ່າງໆ ຫຼືອື່ນໆກໍໄດ້. 13.3 ນະ yes, yes ວ່າແມ່ນ ເຈົ້າ ໂດຍເນາະ ໃຊ້ໄດ້ເບິດເລີຍ ໃຊ້ວ່າ yes. ພາສາອັງກິດຈະມີແຕ່ຄຳດຽວເນາະ yes. No ແປວ່າບໍ່ເນາະ ບໍ່. ຕໍ່ໄປເນາະ ຜູ້ຄົນ ຫຼືວ່າປະຊາຊົນນີ້ ເຮົາໃຊ້ຄຳວ່າ people ເນາະ people ຫຼືວ່າ people ກໍໄດ້ ແລ້ວແຕ່. 13.16 ເນາະ ແຕກຕ່າງ ພາສາອັງກິດວ່າ different ເນາະ different, different ໄດ້ ແຕ່ວ່າເຮົາເວົ້າໄວຈະເປັນຫຍັງ different ເນາະ different, different ກໍໄດ້. ຕໍ່ມາ 37 ແມ່ນ meeting, meeting ແປວ່າພົບປະ. ໃນທີ່ນີ້ເນາະ ໃນບົດຮຽນບົດນີ້ ອາຈານຈະແປວ່າພົບປະກ່ອນ ຫຼືວ່າພົບກັນກໍໄດ້. ຕໍ່ໄປແມ່ນ that ນະ that, that ແປວ່ານັ້ນ. ຕໍ່ມາແມ່ນ table, table ແປວ່າໂຕະເນາະ. 40 ແມ່ນ ruler, ruler, ruler ກໍແມ່ນບັນທັດເນາະ ໄມ້ບັນທັດ. Window, window ກໍປ່ອງຢ້ຽມ. ຕໍ່ມາ statement, statement, statement ແປວ່າປະໂຫຍກທີ່ເປັນປະໂຫຍກບອກເລົ່າ. Question, question ແປວ່າຄຳຖາມ ຫຼືວ່າປະໂຫຍກທີ່ເປັນຄຳຖາມເນາະ question. ໂອເຄ ຕໍ່ໄປເນາະ ກໍຈະຈົບແລ້ວ. ຄຳຕອບເນາະ answer ເນາະ ຕອບ ຫຼືວ່າຄຳຕອບແມ່ນ answer. 45 ເນາະ translation, translation ບໍ່ແມ່ນ translation ເນາະ ໃນນີ້ອາຈານຂຽນຜິດ. Translation ແປວ່າການແປ ຫຼືວ່າຕີຄວາມໝາຍກໍໄດ້. 46 ເນາະ game, game ແປວ່າເກມເນາະ. 47 ເນາະ guess ເນາະ guess ແປວ່າຄິດ guess ເນາະ sorry guess ເນາະ I guess ແປວ່າເດົາ ຫຼືວ່າຄິດ. Write ເນາະ write ແປວ່າຂຽນເນາະ ຂຽນ. Ask ກໍຄືຖາມ. 50 ເນາະ complete, complete ແປວ່າຕື່ມໃສ່ ຫຼືວ່າເຮັດໃຫ້ສົມບູນ. ໂອເຄເນາະ ທວນຄືນອີກເທື່ອໜຶ່ງໃນໝວດຂອງຄຳສັບອື່ນໆເນາະ yes, no, people, different, meeting, that, table, ruler, window, statement, question, next, answer, translation, game, guess, write, ask, complete. ໂອເຄເນາະ ນັ້ນຄືທັງໝົດ 50 ຄຳສັບສຳລັບມື້ນີ້ເນາະ. ຂອບໃຈທີ່ຕິດຕາມ.